ທັກທາຍສະບາຍດີພີ່ນ້ອງ, ມື້ນີ້ມາໃຫ້ເກັບບັນຍາກາດການເຮັດທາງຂອງບ້ານນາງລາວພີ່ນ້ອງເນາະ. ເພາະວ່າບ່ອນໃດທີ່ວ່າມັນເປື້ອນມັນຫຍັງ ອຳນາດການປົກຄອງເພິ່ນກໍຊິພາມາເຮັດ. ອຳນາດການປົກຄອງ ແລະ ເຖົ້າແກ່ໃນໂຮງການຈັດຕັ້ງພາຍໃນບ້ານເພິ່ນຊິພາມາເຮັດທາງພີ່ນ້ອງເນາະ, ເພາະວ່າມັນເປື້ອນ ບ່ອນທີ່ວ່າມັນເປື້ອນ ບ່ອນ ຂ້າພະເຈົ້າໄລຟ໌ສົດມື້ນັ້ນວ່າໝ່ອງນີ້ມັນເປື້ອນພີ່ນ້ອງ. ມື້ນີ້ເຮົານຳທີມງານໂດຍພໍ່ແມ່ປະຊາຊົນ ອຳນາດການປົກຄອງ ເຖົ້າແກ່ແນວໂຮມ ມາປັບປຸງຖະໜົນຫົນທາງພີ່ນ້ອງເນາະ, ພ້ອມດ້ວຍ ປກສ ປກຊ ອົງການຈັດຕັ້ງພາຍໃນບ້ານ ທຸກພາກສ່ວນພີ່ນ້ອງ. ກຳລັງທະຍອຍມາກໍມີພີ່ນ້ອງ. ມື້ນີ້ທາງນີ້ທີມງານຜູ້ບ່າວ ຜູ້ບ່າວນ້ອຍນີ້ ໂອ້ຍ ເປັນຫຼັງໃສ່ກ້ອງບັດນີ້ ໂອ້ຍ ຜູ້ບ່າວນ້ອຍກໍໄດ້ ເປັນຫຼັງໃສ່ກ້ອງເນາະ. ຈະໃຫ້ເບິ່ງບັນຍາກາດເດີພີ່ນ້ອງເດີ. ນີ້ຄືການປັບປຸງຖະໜົນຫົນທາງ ໂອ້ນ ທາງອຳນາດການປົກຄອງພຸ້ນກໍໄດ້ ສ້ອມແປງ ນີ້ ສ້ອມແປງໃໝ່ພີ່ນ້ອງ. ບ່ອນໃດມັນເປື້ອນ ບ່ອນໃດທີ່ວ່າເຂົ້າບໍ່ໄດ້ ທາງອຳນາດການປົກຄອງຂອງເຮົາ ທາງເຖົ້າແກ່ໃນໂຮງການຈັດຕັ້ງພາຍໃນບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ປັບປຸງຖະໜົນຫົນທາງເພື່ອໃຫ້ແລ່ນສະດວກໃນໄລຍະຝົນເນາະພີ່ນ້ອງເນາະ. ເພາະວ່າທາງໃນນະເທຄອນກຣີດ ແຕ່ວ່າມັນມີບ່ອນຊ່ວງໜຶ່ງມັນກະລຳບາກຄືຈັ່ງຊີ້ແຫຼະພີ່ນ້ອງ. ຜູ້ພັກຜ່ອນນຳກໍມີ ເພາະວ່າເມື່ອຍ ວີວາບໆກໍມີເດ້ທາງຜູ້ ຍິງໜຸ່ມຊາຍໜຸ່ມ ຍິງກາງຊາຍກາງພີ່ນ້ອງ.